ຢູ່ທີ່ວັດນີ້. ສະບາຍດີທ່ານຜູ້ຊົມ, ນ້ອງແໝ່ມພາວະດີເຈົ້າ. ມື້ນີ້ນ້ອງແໝ່ມພາທ່ານຜູ້ຊົມມາຕະລຸຍອອນທົວ. ມື້ນີ້ເປັນມື້ບຸນໃຫຍ່ເຈົ້າ. ເປັນບຸນອີ່ຫຍັງ ຕ້ອງໃຫ້ທາງກຳມະການວັດເພິ່ນເປັນຜູ້ແນະນຳ ຈັ່ງຊິຖະແຫຼງແຈ້ງກວ່ານີ້ເນາະເຈົ້າ. ຂໍແນະນຳ ສະບາຍດີ. ນີ້ກໍຄືປະທານວັດຂອງເຮົາ ແນະນຳຕື່ມໜ້ອຍໜຶ່ງ. ຜູ້ຂ້າຊື່ຄຳສອນ ພົມວິໄລ ເປັນປະທານມັກຄະທາຍົກປະຈຳວັດລາວທຳມະລັດຕະນາລາມ ວັດລາວແຫ່ງລັດລຸຍຊີອານາ. ມື້ນີ້ກໍເປັນຄັ້ງທີສາມເນາະ ທີ່ນ້ອງແໝ່ມມີໂອກາດໄດ້ມາສຳພາດ. ເຈົ້າ. ແຕ່ວ່າມື້ນີ້ເປັນມື້ທີ່ພິເສດສຸດ. ເຈົ້າ. ພິເສດມີຫຍັງແດ່ມື້ນີ້ເຈົ້າ? ໃນຊຸດນີ້ກໍຄືພວກເຮົາໄດ້ເລີ່ມສ້າງວັດຕາສິມມາ ກໍເລີ່ມມາຕັ້ງແຕ່ປີ 2009 ມາເຖິງປັດຈຸບັນນີ້ກໍສຳເລັດຮຽບຮ້ອຍລົງ. ຈັ່ງຊັ້ນມື້ນີ້ເພິ່ນຈຶ່ງມີທຳເປັນພິທີ ໝາຍວ່າຊິມີການຂອດສິມ. ເຈົ້າ. ໃນລາຍການຂອດສິມນັ້ນກໍມີ ກ່ອນອື່ນທີ່ສິມໄດ້ສົມບູນແບບໄດ້ ກໍຈະຕ້ອງມີພະປະທານ. ຈາກນັ້ນພະປະທານພວກເຮົາກໍໄດ້ນຳມາແລ້ວຈາກປະເທດໄທ ປະເທດລາວເຮົາ ແລະ ປັດຈຸບັນນີ້ກໍສະຖິດຢູ່ໃນຮອດສິມແລ້ວ ມີແຕ່ເຮົາຊິເລີ່ມສົມໂພດພະປະທານ ຄືວ່າລາຍການນັ້ນ ສົມໂພດພະປະທານນັ້ນຈະເລີ່ມແຕ່ມື້ອື່ນ ວັນສຸກ. ມື້ນີ້ເປັນວັນສຸກຂອງຈຸລາຍ ຂອງຈຸລາຍ ວັນທີເທົ່າໃດ? ເຮົາເລີ່ມຕັ້ງແຕ່ມື້ວັນທີ 3 ເນາະ. ວັນທີ 6 ວັນທີ 6. ເຈົ້າ. ມີລາຍການຫຍັງແດ່ວັນທີ 6 ມື້ອື່ນນີ້ເລີ່ມ? ວັນທີ 6 ມື້ອື່ນຕອນເຊົ້າ 6 ໂມງແລງ 6 ໂມງແລງເລີ່ມບວດຊີພາມ. ແຕ່ວ່າຍາມມື້ເຊົ້າຍັງມີພີ່ນ້ອງມາເຮັດບຸນກັບໃສ່ບາດຢູ່ເນາະ. ມື້ເຊົ້າກໍມີການຕັກບາດຢູ່ບໍ່? ພີ່ນ້ອງມາຈາກລັດອິລິນອຍ ຄືຍາແມ່ຕູ້ ຍາພໍ່ມະຫາພອນ ກັບພ້ອມດ້ວຍຄອບຄົວ ກໍໄດ້ນຳພາລູກຫຼານມາທຳບຸນ. ເພາະເປັນຫຍັງຍາແມ່ຕູ້ມະຫາພອນຈຶ່ງມາ? ກໍເພາະວ່າເປັນສາຍໃຫຍ່ກັນຕັ້ງແຕ່ມື້ເລີ່ມສ້າງວັດພຸ້ນ. ໂອ້ ເປັນສາຍສອງຕົງຕອງໂສ້ກັນມາເລີຍ. ເຈົ້າ. ແລະ ອັນສອງ ພະອາຈານ ທ່ານເຈົ້າອະທິການກໍເປັນຄົນບ້ານດຽວກັບເພິ່ນ ຄົນບ້ານຫ້ອມແຖວນີ້ນະ ເພິ່ນກໍເລີຍມີການຕິດຕໍ່ພົວພັນກັນເລີຍ. ແລ້ວມີການ ອັນນີ້ເພິ່ນກໍເປັນເຈົ້າສັດທາແຫ່ງໜຶ່ງທີ່ຊ່ວຍໃຫ້ໃນການສ້າງສາສິມນີ້ລຸລ່ວງໄປດ້ວຍດີເນາະ. ສ່ວນລາຍການນັ້ນ ຫຼັງຈາກມື້ອື່ນວັນສຸກ 6 ໂມງແລງ ບວດພາມຊີ 6 ໂມງ 30 ນາທີ ເລີ່ມສູດປະຕິລິມຸງຄຸນ 9 ໂມງເລີ່ມສູດສົມໂພດຕະຫຼອດຄືນ ຈົນຮອດ 6 ໂມງເຊົ້າ ຈຶ່ງເບີກດວງພະເນດ. ຫຼັງຈາກແລ້ວນັ້ນ ຈະໄດ້ມີພິທີຕັກບາດ ຖວາຍກອງອັດຖະ ຄືດັ່ງກອງອັດຖະທີ່ທ່ານອາດຈະເຫັນຢູ່ໃນນີ້ເນາະ. ຈະຕັ້ງບໍລິເວນນີ້ເລີຍ. ເຈົ້າ ເຈົ້າ ຢູ່ໃນວັງ ໃນບໍລິເວນນີ້ເລີຍ. ກອງອັດຖະນີ້ມີຈຳນວນຢູ່ສົມມຸດ 222 23 ກອງ. ໂອ້ ເນາະ ຕົງນີ້ ມີທັງເບື້ອງຊ້າຍເບື້ອງຂວານີ້ແມ່ນ. ເຈົ້າ ທັງເບື້ອງຊ້າຍເບື້ອງຂວານີ້ ແລະ ກອງບວດມີຢູ່ 30 ກອງ. ແລ້ວບວດປະມານຈັກອົງເນາະມື້? ເທົ່າທີ່ຮູ້ມີປະມານ 30 ອົງ. ໂອ້ ສ່ວນກອງບວດນັ້ນຕັ້ງຢູ່ພາຍໃນນີ້ ບາງເທື່ອຊິຈັບພາບໄດ້ຫຼືຍັງກັນເນາະ. ເຈົ້າ ດຽວຈັກໜ່ອຍກໍຊິພາເບິ່ງແຕ່ລະຕອນເນາະ. ເຈົ້າ ເຈົ້າ ເພາະວ່າທີມງານຂອງກູດໄອເດຍ ເຮົາກໍຈະພະຍາຍາມ ເມື່ອວານນ້ອງແໝ່ມກໍໄດ້ໂຊບັນຍາກາດພາທົວແລ້ວ ເພາະວ່າປະທານຍັງບີຊີຢູ່ ບີຊີຢູ່ ຂ້ານ້ອຍກໍເລີຍພາທີມງານມາຖ່າຍທຳບໍ່ ເພາະວ່າການສ້າງງາມຫຼາຍ ແລ້ວກໍປະຊາຊົນເພິ່ນກໍໄດ້ເຫັນວ່າງາມຫຼາຍນະເຈົ້າ. ແລ້ວມື້ອື່ນ ແລ້ວກໍມື້ໃດ ມື້ວັນໃດທີ່ວ່າຕັດຝັງລູກນິມິດ? ວັນອາທິດ ວັນອາທິດເນາະ. ວັນອາທິດ ວັນອາທິດນີ້ຊິເລີ່ມນິມິດນີ້ ຫຼັງຈາກບ່າຍໂມງ ອາຈານສັນອາຫານຮຽບຮ້ອຍແລ້ວ ບ່າຍໂມງຝັງລູກນິມິດ ຫຼັງຝັງລູກນິມິດແລ້ວກໍມາສູດຂອດສິມ ຫຼັງຈາກຂອດສິມແລ້ວຍັງມີພິທີບວດ ອັນນັ້ນມັນສົມໂພດພະນີ້ເນາະ. ຖືວ່າແມ່ຊີແມ່ອອກກໍມາບວດຫຼາຍ. ເຈົ້າ. ໂຕນ້ອງແໝ່ມເອງກໍຊິບວດນຳ. 3 ໂມງແລງອີກ. ຂ້າພະເຈົ້າເອງກໍຮູ້ສຶກພູມໃຈດີໃຈເຫັນສະມາຊິກລາວຊາວພຸດເຮົາທີ່ໄດ້ເອົາໃຈໃສ່ເປັນພິເສດ ສົນໃຈ ແລະກໍໂທຖາມມາ ໂທຖາມເຂົ້າມາທາງວັດ ທາງຂ້າພະເຈົ້າເອງວ່າມື້ໃດທີ່ຈະລາຍງານອອກອັນນັ້ນນະ. ດຽວນີ້ຂ້າພະເຈົ້າກໍໄດ້ສົ່ງຂ່າວຜ່ານທາງທີວີບາງຊ່ອງ ອາດຈະເປັນຂອງທີວີຂອງດາລັດບໍ ຫຼືເປັນຫຍັງນີ້ຂອງອັນນັ້ນນະ ເປັນວ່າທີວີທຸກຊ່ອງ. ທີວີທຸກຊ່ອງ ຢູ່ໃນອາເມລິກາ. ດັ່ງນັ້ນ ພໍ່ສອນກໍຖືໂອກາດຝາກຂອບໃຈເພິ່ນຈັກໜ້ອຍກໍໄດ້ເນາະ ທຸກຊ່ອງເລີຍເນາະ. ອື່ນຂໍຝາກຂອບອົກຂອບໃຈບັນດາທ່ານຜູ້ອຳນວຍການສະຖານີ ລາວໄທ ທຸກໆຊ່ອງເນາະ ທຸກໆສະຖານີທີ່ໃຫ້ຄວາມຊ່ວຍເຫຼືອປະຊາສຳພັນໃນການສ້າງ ແລະ ໃນການຮອດມື້ຂອນຮອດມື້ນີ້ຫັ້ນນະ ກໍຂໍຂອບອົກຂອບໃຈທຸກທ່ານ ແລະ ກໍຢ່າລືມວ່າ ເມື່ອເວລາສົມໂພດສິມ ເມື່ອເວລາສົມໂພດສິມກໍຂໍເຊີນເນາະ ເຖິງທ່ານພິທີກອນ ຫຼືວ່າທ່ານຜູ້ອຳນວຍການຂອງສະຖານີນະ ຂໍເຊີນ ເພາະວ່າພວກເຈົ້ານີ້ຍິນດີຕ້ອນຮັບທຸກໆທ່ານໃນນີ້ເນາະ. ອັນນີ້ກໍຂໍສະແດງຄວາມຂອບໃຈ ແລະ ຂໍສະແດງຄວາມ ບັນດາເພື່ອນພີ່ນ້ອງຊາວພຸດເຮົາ ທີ່ເປັນລາວ ເປັນໄທ ເປັນອີ່ຫຍັງກໍຕາມ ທີ່ຢູ່ອາເມລິກາ ການາດາບໍ ກໍຄັນບໍ່ທັນຊຸດນີ້ກໍຊຸດໜ້າ ຊຸດງານຂອນສິມ. ພໍຈະຈຳໄດ້ບໍ່ວ່າໄດ້ເຊີນພະມາແຕ່ລັດໃດແດ່? ພໍຈະຈຳໄດ້ບໍ່ວ່າ ພະນີ້ ເຫັນວ່າມາຫຼາຍໆຮູບ ພະນີ້ໄດ້ເຊີນ ໂຕທີ່ເຊີນແທ້ນີ້ມັນເຊີນອ້ອມແອ້ມຂອງລັດນີ້ ຄືໃກ້ໆນີ້ ສາເຫດນັ້ນກໍບໍ່ວ່າຂີ້ຖີ່ດອກ ແຕ່ວ່າມັນເພື່ອປະຢັດກັນລາຍຈ່າຍເນາະ ກໍເອົາໃກ້ໆຊະ ສ່ວນບ່ອນໄກນັ້ນກໍມີບາງບ່ອນຍົກເອົາ ແຕ່ວ່າ ຢ່າງມື້ວານນີ້ນ້ອງແໝ່ມໄດ້ມີໂອກາດສຳພາດຢູ່ເທິງສິມ ຮູ້ສຶກວ່າຈະເປັນພະເພິ່ນເດີນທາງມາຈາກເມືອງລາວ. ໂອ້ ມີສອງອົງທີ່ມາຮອດແລ້ວ ແມ່ນລະ ກໍພະເພິ່ນຜູ້ສະຫຼັກສຳຄັນ ແຕ່ກໍເພິ່ນເປັນຜູ້ອອກແບບສິມໂຕນີ້ລະ ແບບນີ້ເອົາມາຈາກພຸ້ນ ເອົາມາຈາກພຸ້ນແລ້ວກໍແມ່ນເອົາມາ ເຮົາມາແກະຕື່ມອີກວ່າອັນໃດບົກຜ່ອງ ອັນໃດກໍເຂົ້າກັບສະພາບໂຕນີ້ ຫຼັງຈາກນັ້ນຈັ່ງໄດ້ນັ້ນ ຫຼັງຈາກຂອດແລ້ວ ຮອດແລ້ວ ສຳເລັດຮຽບຮ້ອຍແລ້ວ ພວກເຮົາກໍໄດ້ນິມົນເພິ່ນມາຮ່ວມນຳ ສອງອົງ. ກໍດຽວເຮົາຊິຄ່ອຍໆເກັບຂ່າວເນາະ ເຈົ້າ ວ່າແຕ່ລະມື້ ແຕ່ລະມື້ ແຕ່ລະກິດຈະກຳ ແຕ່ລະບ່ອນ ເຈົ້າ ເອົາມາລວບລວມ ເຈົ້າ ແລ້ວທາງທີມງານຂອງກູດໄອເດຍເຮົາຊິທຳເປັນຊີດີ ຊີດີ ເປັນລວບລວມ ເປັນການບຸນຂອດສິນໃນຄັ້ງນີ້ ເຈົ້າ ເຈົ້າ ເພື່ອໃຫ້ປະຊາຊົນພີ່ນ້ອງທີ່ວ່າເພິ່ນບໍ່ມີໂອກາດໄດ້ມາ ຫຼືເພິ່ນມາແຕ່ເພິ່ນບໍ່ເຫັນ ເອົາໄວ້ເກັບເປັນຊູເວເນຍເນາະ. ເຈົ້າ ເຈົ້າ ດຽວຈັກໜ່ອຍ ພັກຈັກໜ່ອຍ ແລ້ວຊິໃຫ້ພໍ່ສອນພາໄປທົວບ່ອນທີ່ວ່າເຊີນນິມົນພະເພິ່ນມາ ວ່າໄປຂໍສຳພາດເພິ່ນດີບໍ່ ເຈົ້າ ວ່າເພິ່ນມາແຕ່ຕ່າງລັດວັດໃດແດ່. ທ່ານຜູ້ຊົມ ນ້ອງແໝ່ມກັບທ່ານປະທານກຳມະການວັດ ເພິ່ນກໍເລີຍຊິພາມາຢ້ຽມຢາມວ່າໄດ້ເຊີນນິມົນພະມາແຕ່ວ່າວັດໃດລັດໃດແດ່ ເພາະວ່າເພື່ອເປັນການຈາລຶກໄວ້ວ່າໄດ້ນິມົນພະວັດໃດມາດີບໍ່ເນາະ. ໃຫ້ພໍ່ສອນກາບນະມັດສະການຖາມເພິ່ນແດ່ວ່າເພິ່ນມາແຕ່ວັດ ເດີນທາງມາແຕ່ວັດໃດ ເຈົ້າ ກາບນະມັດສະການ. ກໍຢາກຖາມຜູ້ທາງໃນເນາະ ຄືວ່າຫຼາຍຄົນກໍສົນໃຈວ່າພະທີ່ມາຮ່ວມໃນງານຂອດສິມນີ້ ເພິ່ນນິມົນທາງໃດມາຮ່ວມນັ້ນເນາະ ທ່ານພໍຊິໃຫ້ລາຍລະອຽດໄດ້ບໍ່? ເດີນທາງມາແຕ່ ຍັງໃຫ້ລາຍລະອຽດບໍ່ໄດ້. ຂໍແນະນຳຊື່ ແລ້ວກໍວັດເດີນທາງມາແຕ່ ນີ້ອາຈານນອນສີ ສີປະວົງໄຊ ທີ່ວ່າຢູ່ວັດລາວພຸດທະວາດ ເມືອງເດມອຍ ລັດໄອໂອວາ ຊຶ່ງໄດ້ທຳການເຈົ້າອະທິການວັດລາວພຸດທະວາດ ຢູ່ໃນເມືອງເດມອຍ. ສະນັ້ນໄດ້ມາຮ່ວມໃນງານຂອດສິມໃນຄາວນີ້ ກໍຖືວ່າໄດ້ຖືກການນິມົນຈາກພະອາຈານດວງຈັນ ຊຶ່ງວ່າໄດ້ເປັນຜູ້ທີ່ໄດ້ນຳພາການສ້າງສາພະທາດສິມມາຢູ່ວັດແຫ່ງນີ້. ນີ້ອາດຕະມາກໍໄດ້ມາຖືເອົາວັດລຸຍຊຽນນາສະຖານແຫ່ງນີ້ເປັນບ່ອນທີ່ລຶ້ງເຄີຍ ແລ້ວກໍຮັກແພງ ແລ້ວກໍຮ່ວມໃນກິດຈະການ ພິທີກຳຕ່າງໆ ຊຶ່ງໄດ້ຮ່ວມຫາກັນນິມົນ ຊຶ່ງວ່າທຸກສິ່ງທຸກຢ່າງທຸກງານກໍໄດ້ມີການພົວພັນ ການຮ່ວມຊ່ວຍໃນງານກັບວັດແຫ່ງນີ້. ສະນັ້ນກໍຈຶ່ງວ່າອາດຕະມາກໍພ້ອມດ້ວຍທາງພະສົງທັງຫຼາຍທີ່ໄດ້ເດີນທາງມາຮ່ວມໃນງານຂອດພະທາດສິມມາໃນຄາວນີ້ ກໍມີຄວາມດີອົກດີໃຈ ຊຶ່ງວ່າໄດ້ມາເຫັນຮູບພາບ ແລະກະໃນພະທາດສິມມາຮູບນີ້ເປັນທີ່ປະຈັກຕາ ແລະກະໃນງານເທື່ອນີ້ກໍຖືວ່າເປັນງານອັນຍິ່ງໃຫຍ່ທີ່ໄດ້ຈັດງານຂຶ້ນຮ່ວມທັງສົງ ແລະທາງອອກຕົນຍາດໂຍມ ໂດຍສະເພາະກໍແມ່ນທາງຄະນະກຳມະການປະທານອຸປະຖຳວັດພຸດທະລັດຕະນາລາມແຫ່ງນີ້ ເປັນການທີ່ສົມເຂົ້າກັບທາງພະສົງ ແລະກະດ້ວຍການນຳພາຂອງຍາທ່ານບົວລຽນ ສະນານິກອນ ເຈົ້າທິການວັດລາວແຫ່ງນີ້ເນາະ. ສະນັ້ນກໍຂໍ ທີ່ຍາດໂຍມໄດ້ມາຮ່ວມນຳເອົາຂ່າວ ແລະກະໃນການສຳພາດອາດຕະມາຄັ້ງນີ້ ອາດຕະມາກໍຂໍຂອບອົກຂອບໃຈນຳນັກຂ່າວທີ່ໄດ້ມານຳເອົາລາຍການໃນງານຄັ້ງນີ້. ຂໍຂອບໃຈ. ເອົາ ຕໍ່ໄປກໍຜູ້ຂ້າຊິຂໍຖາມອົງຕໍ່ໄປເນາະ ທີ່ວ່າຍາພໍ່ໄດ້ເດີນທາງມາຮ່ວມໃນງານຂອດສິມຄັ້ງນີ້ ມີຄວາມຮູ້ສຶກແນວໃດແດ່ເນາະ ແລະ ຂໍຊື່ຂໍສຽງແດ່ວ່າມາຈາກໃສ ບ່ອນໃດ? ອັນນີ້ ກ່ອນອື່ນກໍຂໍຈະເລີນພອນເນາະ ອາດຕະມາຊື່ຫຼວງພໍ່ໂຮມ ຊຶ່ງເດີນທາງມາຈາກປະເທດລາວ ນະຄອນວຽງຈັນ ມາເພື່ອໄດ້ພາເຮັດພາລະກິດຢູ່ທາງວັດຂອງເຮົາ ກໍໂດຍມີການນິມົນຂອງທ່ານຄຳສອນ ຊຶ່ງເປັນປະທານວັດ ແລ້ວກະທັງທ່ານບົວລຽນ ຊຶ່ງໄດ້ເປັນເຈົ້າອະທິການວັດເນາະ ໄດ້ໄປນິມົນອາດຕະມາມາຈາກເມືອງລາວ. ອາດຕະມາໄດ້ມາຈາກເມືອງລາວ ກໍຮູ້ສຶກວ່າມີຄວາມພາກພູມໃຈ ໄດ້ມາເຫັນຮີດຄອງປະເພນີ ຫຼື ວັດທະນະທຳ ຢູ່ທາງສະຫະລັດອາເມລິກາຂອງເຮົານີ້ ກໍບໍ່ແຕກຕ່າງຫຍັງກັນກັບເມືອງລາວພໍປານໃດເນາະ. ສົມກັບວ່າເຮົາເປັນຄົນລາວຊາວພຸດ ແມ້ຊິຢູ່ບ່ອນໃດ ກະໄກປານໃດ ກະຮີດຄອງປະເພນີກະຍັງເປັນອັນໜຶ່ງອັນດຽວກັນເນາະ. ເພາະສະນັ້ນ ອາດຕະມາຮູ້ສຶກວ່າເປັນກຽດທີ່ສຸດທີ່ໄດ້ລາທະນານິມົນຈາກທ່ານຄຳສອນ ຊຶ່ງເປັນປະທານວັດ. ເອົາ ຂໍຈະເລີນພອນທຸກຜູ້ທຸກຄົນທີ່ມາຮ່ວມໃນງານ ຈົ່ງປະສົບແຕ່ຄວາມສຸກຄວາມຈະເລີນທຸກປະການເທີ້ນ. ອັນນີ້ເປັນກອງອັດຖະຂອງຊາວລຸຍຊຽນນາ ແລະກໍຊາວພຸດທົ່ວສະຫະລັດອາເມລິກາເນາະ ທີ່ໄດ້ມີນ້ຳໃຈໃສສັດທາ ມາໂມມາທານງານບຸນຂອດສິມ. ຈະເລືອກຄຳໃດ ຄຳຂອບໃຈ ຫຼືວ່າຂອບຄຸນ ມັນລົ້ນໃນດວງກະມົນ ຄຳຂອບຄຸນນັ້ນຍັງບໍ່ພໍ. ມານັ່ງຄວນຄິດ ຊິເລືອກຄຳໃດກັນນໍ ເພື່ອໃຫ້ມີຄ່າສູງພໍ ໃຫ້ເໜືອກວ່າຄຳວ່າຂອບໃຈ. ຄິດຢູ່ຕັ້ງດົນ ເລື່ອງບຸນຄຸນນ້ຳໃຈລູກຂ້າ ມັນໜັກເທົ່າດວງຊີວາ ທຽບຄຸນຄ່ານັ້ນພໍເປັນໄປ. ນ້ຳໃຈທຸກຢົດ ຂໍຈົດໄວ້ບົນດວງໃຈ ຈະຈຳຈົນຊີບມາລາຍ ຂໍຕັ້ງໃຈຮັບໃຊ້ມວນຊົນ. ໃຈຈິງໆໃນຄວາມຮູ້ສຶກ ຝັງແໜ້ນເລິກໆ ຍັງຮູ້ສຶກຕິດໜີ້ບຸນຄຸນ. ຂໍຍອມຮັບໄວ້ ບໍ່ໃຫ້ເສື່ອມຄາຍຫາຍສູນ ເງິນທອງທີ່ທ່ານເກື້ອກູນ ຂໍເທີດທູນໄວ້ບົນຫົວໃຈ. ຂໍປະຕິຍານ ຂໍສາບານໄວ້ກັບລູກຂ້າ ທີມງານຈະຂໍຕັ້ງຕາ ຂໍສັນຍາທຳງານດ້ວຍໃຈ ຮັບໃຊ້ລູກຂ້າ ຍາວມົງຂະແມລາວໄທ ຄືຈີທີວີຂວັນໃຈ ຂະແມລາວໄທ ທີ່ໄດ້ອຸດໜູນ.